ເຄ ຫຼັງຈາກທີ່ວ່າເຮົາລິງໄຟລ໌ເດບິດເຂົ້າມາຢູ່ໃນໄຟລ໌ຄອນເວັກຕົວນີ້ແລ້ວ ຄືເມື່ອທີ່ເຮົາເອົາເມົາສ໌ໄປຈິ້ມໃສ່ຕົວນີ້ ແມ່ນເຮົາຈະບໍ່ສາມາດທີ່ວ່າຈະໄດ້ເສັ້ນເກີນ ຫຼືວ່າສຸຂາພິບານຕົວທີ່ຢູ່ໃນນີ້ເນາະ ຄືເຮົາຄລິກເຂົ້າໄປຈະບໍ່ໄດ້ ຈະໄດ້ເປັນທັງໝົດ. ສະນັ້ນ ເພື່ອທຳການກັອບປີ້ເນາະ ໄຟລ໌ເດບິດເຂົ້າມາເປັນໄຟລ໌ພັບບລິກ ແມ່ນເຮົາຕ້ອງເຂົ້າໄປທີ່ຕົວນີ້ເນາະ ຄືທຳອິດເຂົ້າໄປທີ່ຄອມໂບເລດຕົວນີ້ ຄືຄລິກເຂົ້າໄປ ມັນຈະມີກັອບປີ້ມໍນິເຕີ ເຮົາຄລິກເຂົ້າໄປ ຈະເຫັນເຊເລັກລິງ ຄລິກໄປທີ່ເຊເລັກລິງຕົວນີ້ ແລ້ວເອົາເມົາສ໌ມາຈິ້ມໃສ່ເຮືອນຕົວນີ້ ຈະເປັນຂອບສີຟ້າຕົວນີ້ ແລ້ວມາຄລິກໃສ່ບ່ອນໃດບ່ອນໜຶ່ງ ແລ້ວມັນຈະອອກເປັນໜ້າຕ່າງຕົວນີ້ເຂົ້າມາ. ເຮົາຈະໃຊ້ຄຳສັ່ງກັອບປີ້ ເຂົ້າໄປກັອບປີ້ຕົວນີ້ ມາເລືອກເປັນມູຕິໂປຕົວນີ້ ຄືຄລິກຕົວນີ້ເທື່ອໜຶ່ງ ແລ້ວດຽວນີ້ແມ່ນເຮົາຈະທຳການກັອບປີ້ເສັ້ນກຣິດລາຍຕົວນີ້ເນາະ ຄລິກຕົວນີ້ ແລ້ວເຊເລັກໃສ່ເຮືອນຕົວນີ້ໃຫ້ໝົດເລີຍເນາະ ແລ້ວເຂົ້າໄປພື້ນທີ່ ເຂົ້າໄປຕົວນ້ອຍໆຕົວນັ້ນເນາະ ຟິກເຈີຕົວນີ້ເນາະ ເຂົ້າໄປຟິກເຈີຕົວນີ້ ຈະໃຊ້ເປັນເຊັກນອມ ແລ້ວເຮົາມາເລືອກເປັນເກີນ ຄືເຮົາຈະກັອບປີ້ເປັນເສັ້ນເກີນເຂົ້າໄປກ່ອນເນາະ. ໂອເຄ ຫຼັງຈາກໂອເຄແລ້ວ ເຮົາກໍກົດຟິນິດຕົວນີ້ ຕົວນີ້ຈະເຫັນວ່າເຮົາສາມາດກັອບປີ້ໄດ້ມາເນາະ ສາມາດຈັດໄດ້ເສັ້ນເກີນຕົວນີ້ ແຕ່ພວກອັນນີ້ຍັງບໍ່ທັນໄດ້ ເພາະວ່າເຮົາບໍ່ໄດ້ກັອບປີ້ເທື່ອ ແຕ່ພວກນີ້ມັນຈະໄດ້ເນາະ. ແລ້ວເຮົາກໍກັອບປີ້ ຄລິກໄປທີ່ກັອບປີ້ມໍນິເຕີຕົວນີ້ ແລ້ວກົດຟິນິດ. ໂອເຄ ຫຼັງຈາກນັ້ນມັນຈະໄດ້ຄືຕົວນີ້ ມັນຈະກັອບປີ້ໄດ້ມາແລ້ວ. ຕົວນີ້ຈະເປັນຕົວກັອບປີ້ ແລ້ວຕົວຢູ່ລຸ່ມນີ້ຈະເປັນຕົວທີ່ວ່າມານຳໂປຣແກຣມ ຕົວທີ່ເຮົາແຕ້ມຢູ່ໃນໄຟລ໌ສະຖາປັດ. ຕົວນີ້ກໍເຊັ່ນກັນ ຄືເຮົາຢາກປິດເສັ້ນກຣິດລາຍຕົວທີ່ມານຳໄຟລ໌ເດບິດຕົວທີ່ເຮົາແຕ້ມກ່ອນເນາະ ຄືຕົວນີ້ ເຂົ້າໄປທີ່ວີວີ ກັອບວີ ຫຼືເຮົາເຂົ້າໄປຕົວທີ່ຕົວນີ້ກໍໄດ້ເນາະ ໄປເອດິດ. ໂອເຄ ມັນຈະເຫັນມາ ເຫັນບໍ່? ແລ້ວເຮົາຈະເຂົ້າໄປເດບິດລິງ ລິງຕົວນີ້ ເຂົ້າໄປຕົວນີ້ ເຮົາຈະເລືອກເປັນຄັສຕອມ ຄລິກຄັສຕອມຕົວນີ້ເນາະ ເຂົ້າມາທີ່ໂມເດວ ແກັດເລີຣີຕົວນີ້ ຕົວນີ້ຈະເລືອກເປັນຄອມມອນຄືກັນ ຫຼືຕົວນີ້ ອາໂນເທຊັນ ແກັດເລີຣີ ຕົວນີ້ເລືອກເປັນຄັສຕອມ ແລ້ວມາເລືອກເປັນເສັ້ນເກີນ ເກີນທີ່ວ່າຕົວນີ້ເນາະ ຄລິກເສັ້ນເກີນຕົວນີ້ອອກໄປ ກົດໂອເຄ ໂອເຄ ຕົວນີ້ ນີ້ ສັງເກດເຫັນວ່າມັນຈະຫາຍໄປ ຈະເຫຼືອແຕ່ຕົວທີ່ເຮົາກັອບປີ້. ໂອເຄ ຕົວນີ້ແມ່ນກັອບປີ້ເສັ້ນເກີນ ແຕ່ໃນຕົວເສັ້ນເລເວວ ເລເວວຕົວນີ້ ຄືຕົວນີ້ເນາະ ກໍລະນີນີ້ແມ່ນເຮົາກັອບປີ້ໄດ້ຕົວເສັ້ນເກີນຕົວນີ້ ແຕ່ຍັງຕົວເລເວວຕົວນີ້ ມັນຍັງບໍ່ສາມາດຈັບໄດ້ ກໍຄືເຮົາຕ້ອງໄປກັອບປີ້ຕົວນີ້ມາຄືເກົ່າ ຄືເຮົາເຂົ້າມາທີ່ດ້ານໃດດ້ານໜຶ່ງຂອງຕົວນີ້ ແລ້ວເຂົ້າໄປທີ່ກັອບປີ້ມໍນິເຕີ ເລືອກເປັນເຊເລັກລິງ ຄລິກເຂົ້າໄປ. ເມື່ອທີ່ເຮົາຄລິກເປັນເຊເລັກລິງເນາະ ເຮົາບໍ່ຕ້ອງໄປເກະກະຢູ່ບ່ອນອື່ນ ດຽວເອົາເມົາສ໌ມາຄລິກໃສ່ຕົວນີ້ເລີຍ ໃຫ້ມັນເປັນຂອບສີຟ້າ ຄລິກເຂົ້າໄປ. ເຮົາຈະເຮັດຄືເມື່ອກີ້ທີ່ ມັນຈະທຳຄືກັນກັບເມື່ອກີ້ທີ່ວ່າເຮົາກັອບປີ້ເສັ້ນເກີນເຂົ້າມາເນາະ ແລ້ວກໍເຂົ້າໄປກັອບປີ້ ເລືອກເປັນມູນິໂປ ໂອເຄ ແລ້ວ ໂອເຄ ເຮົາຈະເຊເລັກເຮືອນຫຼັງນີ້ໃຫ້ໝົດເນາະ ແລ້ວມາເລືອກເປັນຟິກເຈີ ນີ້ ເຊັກນອມ ເລືອກເປັນເລເວວ ໂອເຄ ໂອເຄ ແລ້ວເຂົ້າໄປກົດຟິນິດນີ້ ໂອເຄ ຈະເຫັນວ່າເຮົາກັອບປີ້ໄດ້ມາເນາະ ຈະເຂົ້າໄປກັອບປີ້ມໍນິເຕີຕົວນີ້ ແລ້ວກົດຟິນິດ ຈາກນັ້ນເຮົາຈະກັອບປີ້ໄດ້ເສັ້ນຕົວນີ້ມາ ສາມາດຈັດໄດ້ຄືກັນເນາະ. ຕົວນີ້ກໍຄືກັນ ຕົວນີ້ຈະມີສອງເສັ້ນ ຄືພວກນີ້ຈະເປັນພວກທີ່ເຮົາກັອບປີ້ມາເມື່ອກີ້ນີ້ ແຕ່ຕົວນີ້ແມ່ນຕົວທີ່ວ່າມານຳໂປຣແກຣມຕົວທີ່ເຮົາ ຕອນເຮົາໄປລິງມາ ຄືເຮົາຕົວນີ້ເຮົາຢາກປິດກໍຄືເຂົ້າໄປບ່ອນເກົ່າຕົວເມື່ອກີ້ທີ່ວ່າເຂົ້າໄປເນາະ ກົດເຂົ້າໄປເອດິດຕົວນີ້ ແລ້ວ ຂົ້າໄປລິງ Revit ຕົວນີ້ ນີ້ ເຮົາເລືອກເປັນ Custom Annotate Category ເລືອກເປັນ Custom ຄືກັນ ມັນຕິກຢູ່ທີ່ Level ຕົວນີ້ນະ Level ຕົວນີ້ ໂອເຄ ຈະເປັນຕົວນີ້ ຕິກຕົວນີ້ອອກໄປ ໂອເຄ ໂອເຄ ເຂົ້າມາ ຕົວນີ້ຈະຫາຍໄປນະ ຕົວນີ້ກໍຄືກາຍເປັນການດຶງເຂົ້າມາ ປະມານນີ້ນະ ໂອເຄ ດຽວນີ້ໝົດ ແຕ່ວ່າຍັງຕົວນະ ພວກ scope ແມ່ນຕ່າງໆທີ່ຢູ່ໃນນີ້ເນາະ ແມ່ນຍັງບໍ່ສາມາດທີ່ຈະໄປໄດ້ ຕົວນີ້ເນາະ Level ສອງຕົວນີ້ແມ່ນມານຳໂປຣແກຣມເນາະ ຄືເຮົາບໍ່ເອົາ ເຮົາລົບຕິດ ລົບຕົວນີ້ ແລ້ວ Control ລົບຕົວຢູ່ເທິງອີກ ສອງຕົວ ເຮົາກົດ Delete ກົດ Delete ເລີຍ ກໍໂອເຄ ຈະຫາຍໄປເນາະ ຄືເຮົາມາເບິ່ງ 3D ໂອເຄ 3D ເຮົາຈະເຫັນວ່າຈະເປັນແບບນີ້ ໂອເຄ ອັນນີ້ P ແມ່ນຈຳບໍ່ໄດ້ ຄື scope ແມ່ນຈຳບໍ່ໄດ້ເນາະ ດຽວເຮົາໄປ copy ມາ ຂັ້ນຕອນໃນການ copy scope ຫຼືວ່າພວກນ້ຳແມ່ນຕ່າງໆຕົວນີ້ເນາະ ແມ່ນເຂົ້າໄປຕົວທີ່ copy monitor ຄືເກົ່າ ຄລິກເຂົ້າໄປ ແລ້ວໄປເລືອກເປັນ select link ຄືກັນ ມາຈິ້ນໃສ່ອາຄານ ຈະເປັນຂອບສີຟ້າຕົວນີ້ ຂັ້ນຕອນນີ້ມັນຈະຕັ້ງ ເຮົາຕ້ອງເຂົ້າໄປ best copy ຄືຄລິກເຂົ້າໄປ ແລ້ວຕົວນີ້ມັນຈະເຕືອນເຂົ້າມາເນາະ ໂອເຄ ແລ້ວເຮົາກໍຄລິກຢູ່ເທິງເລີຍ ຕອນນີ້ແມ່ນເຮົາມາເລືອກເປັນຕົວ fixture plumbing fixture ຕົວນີ້ເນາະ ເຮົາມາເລືອກຕົວນີ້ ແລ້ວຕົວນີ້ເຮົາກໍເລືອກເປັນຕົວທີໜຶ່ງ arrow best copy ຕົວນີ້ ແລ້ວຕົວນີ້ copy original ຄືເກົ່າ ທຳການ copy ຕົວນີ້ຈະຖ້າຢູ່ດົນນິດໜຶ່ງ ເພາະວ່າມັນຈະບໍ່ຄ່ອຍ copy ແຕ່ລະອັນ ປະມານ ໂອເຄ ຫຼັງຈາກທີ່ວ່າໂຫຼດໄດ້ເຂົ້າມາເນາະ ຄືສາມາດເອົາມາໄປຈິ້ມໃສ່ scope ແມ່ນກໍໄດ້ໝົດແມ່ນບໍ່ ຕະແກງນ້ຳເສຍ ປອກນ້ຳ ລ້າງນ້ຳຫຍັງໄດ້ ຄືຕ້ອງມາກົດ finish ຕົວນີ້ກ່ອນ ໂອເຄ finish ແລ້ວກໍໄດ້ເລີຍ ເວລາ ກໍສາມາດມາຈັດໄດ້. ຕົວທີ່ວ່າ plumbing fixture ຕົວນີ້ ຄືເຮົາຄລິກເຂົ້າໄປ ມັນຍັງມີສອງຕົວຊ້ອນກັນ ເພາະວ່າຕົວໜຶ່ງເປັນຕົວທີ່ເຮົາ copy ແລະ ຕົວໜຶ່ງເປັນຕົວທີ່ມານຳໄຟລ໌ທີ່ເຮົາລິງເຂົ້າມາເນາະ ກໍຄືເຮົາກົດ VV ເພື່ອໄປປິດຕົວທີ່ວ່າເຮົາ import ເຂົ້າມາ ຄືເຂົ້າໄປ Revit Link ນີ້ ແລ້ວເຂົ້າມາຕົວ Display Setting ຕົວນີ້ ຄືຕົວນີ້ເຂົາຈະຂຽນເປັນ by Houseware ຄືເຂົ້າໄປເຮົາຈະເລືອກເປັນ Custom ເລືອກເປັນ Custom ແລ້ວຕົວ Model Category ຕົວນີ້ເລືອກເປັນ Custom ຄືກັນ ແລ້ວມາເລືອກ ເຮົາຈະມາປິດຕົວນັ້ນ ຈະຂຽນຊື່ວ່າ Plumbing Fixture ຄືຕົວນີ້ ເຮົາຕິກເລີຍ ຖືກຕົວນີ້ອອກໄປ ແລ້ວກົດໂອເຄ ໂອເຄເຂົ້າມາ ຕົວນີ້ເຮົາຈະສັງເກດວ່າ ເວລາທີ່ເຮົາເອົາເມົາສ໌ໄປຈິ້ມໃສ່ ມັນຈະເຫຼືອໄດ້ຕົວດຽວ ມັນຈະອອກເປັນສີຟ້າມາແບບນີ້ເນາະ ມັນຈຶ່ງຄື ພວກນີ້ກໍຄືກັນ ເວລາທີ່ເຮົາປິດຕົວດຽວແລ້ວ ຕົວນີ້ຈະໄປໝົດ ຄືຈະເຫຼືອໄດ້ຕົວດຽວ ຂອງນ້ຳມັນຄືກັນ. ໂອເຄ ຫຼັງຈາກທີ່ໝົດຂັ້ນຕອນນີ້ເນາະ ກໍຄືມາເບິ່ງຢູ່ໃນເບື້ອງ Project Browser ຕົວນີ້ ຍັງບໍ່ທັນມີແຕ່ລະຊັ້ນເຂົ້າມາເນາະ ຄືຊັ້ນໜຶ່ງ ຊັ້ນສອງ ແມ່ນເຂົ້າມາ ຄືເຮົາຕ້ອງໄປເພີ່ມເຂົ້າມາ ຄືເຂົ້າໄປ View ນີ້ ແລ້ວໄປທີ່ Plan View ກົດ Plan View ແລ້ວໄປທີ່ Floor Plan ຕົວນີ້ ມັນຈະເຫັນວ່າຕົວນີ້ເນາະ ເປັນຊັ້ນໜຶ່ງ ຊັ້ນສອງ ຊັ້ນສາມ ຕົວນີ້ ກົດຕົວໜຶ່ງນີ້ ເລືອກໃຫ້ທັງໝົດ ແລ້ວກໍເອົາເກີນເຂົ້າມາ. ໂອເຄ ຈະສັງເກດວ່າເຫັນຢູ່ເບື້ອງນີ້ເນາະ ຄືຄລິກເຂົ້າໄປ ຈະມີຊັ້ນໜຶ່ງ ຊັ້ນສອງ ຈະໄດ້ມີຈຳນວນສາກ ຄລິກເຂົ້າໄປຊັ້ນໜຶ່ງ ເຮົາຈະເຫັນຊັ້ນໜຶ່ງ ແລະ ຊັ້ນສອງ ຈະເຫັນຕ່າງໆເຂົ້າມາເນາະ. ເວລາທີ່ເຮົາກັອບປີ້ໄດ້ມາ ເຮົາສາມາດມາຈັບໃຫ້ມັນ ຄືຕົວທີ່ຊ້ອນກັນຕົວນີ້ ກໍຄືຕົວທີ່ວ່າ ຕົວນີ້ຈະເປັນຕົວທີ່ເຮົາກັອບປີ້ເຂົ້າມາ ຕົວເຮົາຈັບໄດ້ເນາະ ຕົວເຮົາຈັບບໍ່ໄດ້ ຕົວນີ້ຈະເປັນຕົວທີ່ວ່າເຮົາມາ ຕົວທີ່ເຮົາລິງເມື່ອກີ້ ຄືເຮົາເຂົ້າໄປປິດ ເມື່ອກີ້ເຮົາເຂົ້າໄປປິດ ມັນເຂົ້າໄປໃນຊັ້ນທີໜຶ່ງ ຄືເຮົາປິດຊັ້ນທີໜຶ່ງເນາະ ເຮົາຈະໄດ້ ຂໍໂທດ ບໍ່ແມ່ນເນາະ ເມື່ອກີ້ເຮົາໄປຢູ່ໃນພັນດິງ ແຕ່ດຽວນີ້ເຮົາລົດຕົວນີ້ເຂົ້າມາ ເຮົາຕ້ອງໄດ້ໄປປິດເທື່ອລະອັນ ກໍຄືຖ້າເຮົາຢາກປິດ ກໍຄືເຂົ້າໄປຊັ້ນໜຶ່ງ ແລ້ວກໍ VV ຄືເກົ່າ ໄປ Revit Link ຕົວນີ້ ເມື່ອເຂົ້າໄປ Revit Link ຕົວນີ້ ຢູ່ໃນ Display Setting ຕົວນີ້ ມັນຈະເຫັນເປັນຂອບສີຟ້າໃນນີ້ ເຮົາສາມາດຄລິກເຂົ້າໄປເລືອກເປັນ Custom ໄດ້ເນາະ ກໍຄືເຮົາຕ້ອງມາປັບຢູ່ໃນເບື້ອງຂອງ Property ຕົວນີ້ກ່ອນ ເຮົາມາເລືອກ Revit ຂອງລຸ່ມ ຕົວ View Plan ຕົວນີ້ View Plan ເປັນຊັ້ນໜຶ່ງເນາະ ຕົວນີ້ ແລ້ວຕົວນີ້ View Template ກໍຄືເປັນ Plumbing Template ຕົວນີ້ເນາະ ແຕ່ເຮົາມາເລືອກເປັນ None ກ່ອນ ໂອເຄ ແລ້ວເຮົາກົດ VV ເຂົ້າໄປ ເຂົ້າໄປທີ່ Revit Link ຕົວນີ້ນີ້ ມັນຈະເຫັນອອກມາ ຄືເຮົາຄລິກເຂົ້າໄປຕົວນີ້ ເລືອກເປັນ Custom Custom ຕົວທຳອິດນີ້ເລືອກເປັນ Custom ກໍຄືເຮົາອາດຈະມາປິດຕົວ Plumbing Fixture ຕົວນີ້ ຄື Plumbing Fixture ເລືອກເຂົ້າໄປ ນີ້ Plumbing Fixture ຕົວນີ້ ປິດຕົວນີ້ອອກໄປ ແລ້ວຕົວນີ້ເລືອກເປັນ Custom ຄືກັນ ເລືອກເປັນເສັ້ນເກີນຕົວນີ້ເນາະ ໂອເຄ ຈະສັງເກດວ່າ ແລ້ວກໍຕົວນີ້ມັນຈະມີແຕ່ອັນດຽວ ຊັ້ນສອງກໍຄືກັນ ຍັງຊ້ອນກັນ ເຮົາກໍເຂົ້າໄປປິດຄືຊັ້ນໜຶ່ງເລີຍ ຄືຈະເຮັດໃຫ້ເທື່ອໜຶ່ງ ໂອເຄ ຈະເຂົ້າໄປເທື່ອໜຶ່ງໃຫ້ເບິ່ງເນາະ ຄືກົດ VV ຫຼືວ່າເຮົາກົດໄປ VV ກ່ອນເນາະ VV ມາຕົວນີ້ ເວລາທີ່ເຮົາກົດ VV ຖ້າເຮົາໄປເຂົ້າ Revit Link ຕົວນີ້ ມັນບໍ່ເຫັນຄືແບບນີ້ເນາະ ຕົວຢູ່ໃນ Display Setting ມັນບໍ່ເຫັນ ເຮົາກໍປິດເຂົ້າໄປ ເຮົາໄປເລືອກເປັນຕົວ View Template ຕົວນີ້ກັນ ເລືອກເປັນ None ໂອເຄ ຫຼັງຈາກນັ້ນເຮົາກົດ VV ເຂົ້າໄປຈຶ່ງເຫັນ Revit Link ຕົວນີ້ ຕົວນີ້ເລືອກເປັນ Custom Model Category ຕົວນີ້ກໍເລືອກເປັນ Custom ຄືກັນ ແລ້ວເຮົາມາປິດຕົວ Plumbing Fixture ຄືປິດຕົວນີ້ ແລ້ວຕົວນີ້ Annotation Category ຕົວນີ້ເລືອກເປັນ Custom ຄືກັນ ມັນເລືອກເປັນເກີນເຂົ້າໄປເນາະ ໂອເຄ ໂອເຄ ຈະເຫັນວ່າມັນຫາຍເຂົ້າໄປ ຊັ້ນສາມຄືກັນເນາະ ໄປປິດຄືກັນເດີ ຊັ້ນສາມນີ້ເນາະ ຮູບດ້ານຄືກັນ ຮູບດ້ານເຮົາກໍເຂົ້າໄປປິດຄືເປັນຜັງມາຫຍັງເນາະ ແຕ່ຕົວຮູບດ້ານເມື່ອກີ້ນີ້ເຮົາປັດໄປແລ້ວ ແຕ່ຖ້າຕົວໃດບໍ່ໄດ້ປິດ ແມ່ນເຂົ້າໄປແຕ່ລະດ້ານໄປປິດຄືຕົວເມື່ອກີ້ນີ້ ແລ້ວມັນຈະໄດ້